ນໃຫ້ເນາະ. ເດີ ສະແຕວເດີ. ນີ້ກໍເປັນເງິນທາງພໍ່ລຸງເພິ່ນ ຢູ່ທາງຝັ່ງໄທເພິ່ນແຫຼະ ເພິ່ນກໍບໍ່ໄດ້ອອກຊື່ສຽງລຽງນາມເນາະ ມີແຕ່ວ່າຝາກເງິນມາຜູກແຂນ ຍິນດີຂຶ້ນເຮືອນໃໝ່ນຳເນາະ. ກໍຂໍໃຫ້ທາງສະແຕວເພິ່ນກະ ເສຍແຕ່ວ່າ ໂອ້ ເຮືອນຫຼັງບັກໃຫຍ່ເນາະ ທັງພໍ່ກໍບໍ່ມາເນາະ ມື້ວານນີ້ເນາະ. ບໍ່ມາ. ບໍ່ມາເລີຍພີ່ນ້ອງເອີຍ ບໍ່ມາຮ່ວມຍິນດີທັງລູກເລີຍພີ່ນ້ອງເອີຍ. ແຕ່ວ່າກໍເຫັນເພິ່ນຢູ່ບໍ່ໃນບ້ານໃນເມືອງນີ້ ເຫັນຢູ່ບໍ່? ມີວຽກມີງານບໍ່? ເພິ່ນບໍ່ຄ່ອຍໄດ້ມາ. ເພິ່ນບໍ່ໄດ້ມາບໍ່? ເຈົ້າກໍຮູ້ຂ່າວຮູ້ຄາວເພິ່ນຢູ່ບໍ່ວ່າເພິ່ນຢູ່ໃສຕອນ? ໂອ້ ມື້ຊືນໄປນຳເພິ່ນຢູ່. ກະທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລພາລຸຍຄືເກົ່າພີ່ນ້ອງ. ພົບເຈີກັນກະຢູ່ບ້ານສາວແຕວເນາະພີ່ນ້ອງເອີຍ. ເປັນຈັ່ງໃດເນາະ ຄືງຽບສະໝ້ອຍສະໝີຢູ່ພີ່ນ້ອງເອີຍ. ຂຶ້ນນອນເຮືອນໃໝ່ແລ້ວຍັງບໍ່ທັນຕື່ນບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເອີຍ. ງຽບສະໝ້ອຍຢູ່ ເຫັນແຕ່ເປີດປະຕູຖິ້ມໄວ້ພີ່ນ້ອງເອີຍ. ບໍ່ຢ້ານງົວຄວາຍເຂົ້າມາກິນໝາກຖົ່ວອີກບໍ່ເນາະ. ເຫັນເປີດປະຕູຖິ້ມໄວ້ຢູ່ພີ່ນ້ອງເອີຍ. ລົມພີ່ນ້ອງເອີຍ ໜາວເລີຍ ຂີ້ຝຸ່ນປິວບຶ້ມຢູ່ ຂີ້ຝຸ່ນຫຼາຍ. ເດືອນ 4 ເດືອນ 5 ແລ້ວຍັງລົມກຶບຢູ່ເນາະພີ່ນ້ອງ. ດຽວຊິເຂົ້າໄປຖາມທາງສາວແຕວເພິ່ນກ່ອນ ບໍ່ຮູ້ວ່າເພິ່ນຢູ່ຫຼືບໍ່ເນາະພີ່ນ້ອງເອີຍ. ງຽບສະໝ້ອຍຢູ່. ເປັນແນວໃດ ນອນເຮືອນໃໝ່ເນາະ ຫຼັບຝັນດີຢູ່ບໍ່ ຫຼືແນວໃດເນາະ. ໂອ້ ຫັ້ນເດ້ພີ່ນ້ອງເອີຍ ກຳລັງອອກມາເນາະ. ໜ້າຊິຕື່ນບໍ່ ໜ້າຊິຕື່ນບໍ່? ໂອ້ ໜ້າຊິຕື່ນບໍ່ ຫຼືຈັ່ງໃດພີ່ນ້ອງເອີຍ. ໄປ ດຽວເຂົ້າໄປເບິ່ງນຳກັນເລີຍເນາະ. ໄປພີ່ນ້ອງ ທຳຄວາມສະອາດເຮືອນບໍ່? ໂດຍ. ເອົາ ສະບາຍດີເດີສາວແຕວເດີ. ໂດຍ. ໃສນອນ ນອນຢູ່ຫ້ອງໃດນະ? ນອນຢູ່ ນອນຫ້ອງນີ້. ໂດຍ. ເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່? ຮະ? ຝັນເຫັນແຕ່ນ້ອງຫັ້ນແຫຼະ. ຝັນເຫັນແຕ່ນ້ອງ. ໂດຍ. ຝັນເຫັນນ້ອງຄົນໃດ? ເຊຍ. ອໍ ເອີ ບໍ່ເປັນຫຍັງ ຫາຊິຕື່ນບໍ່? ບໍ່ ຕື່ນໄດ້ສາມ ມາແຕ່ສົ່ງກະໂຕກເຂົາເຈົ້າ. ບໍ່ໄດ້ຝັນເຫັນເລກເຫັນເບີບໍ່? ບໍ່ຝັນຄັບ. ໂອ້ຍເນາະ ວ່າຊິມາຖາມເລກອອກໄດ້ມື້ນີ້ ເລກລາວອອກໄດ້ມື້ນີ້. ບໍ່ໄດ້ຝັນ. ໂອ້ຍ ເກັບຍັງບໍ່ທັນແລ້ວ. ເກັບຍັງບໍ່ທັນແລ້ວ. ໂດຍ. ເຄື່ອງຂອງຂົນຂຶ້ນມາໄວ້ເທິງເບິດແລ້ວບໍ່? ໂດຍ ຮຽບຮ້ອຍ. ເຕົາກອກເຕົາແກັສເຈົ້າເດ້ຊະ ຍັງປະໄວ້ຢູ່ພຸ້ນຢູ່. ປະເພິ່ນກ່ອນກໍໄດ້. ເຈົ້າຂອງຂຶ້ນມານອນຢູ່ພີ້ ເພາະວ່າເຂົາລອຍມາເອົາໄປຊ່ວຍອີກແລ້ວເນາະ. ໂດຍ. ຊິເຮັດເຮືອນຄົວຢູ່ໝ່ອງນີ້ບໍ່ ຫຼືວ່າຊິເຮັດແນວໃດນີ້? ຕັ້ງເຕົາແກັສໝ່ອງນີ້ບໍ່? ຈັກນຳເຈົ້າແຫຼະ ເຈົ້າຊິຕັ້ງແນວໃດຊະ? ເຄື່ອງເກັບຂອງໝົດເລີຍ. ເນາະ ໃຊ່ຊະ ນ້ອງມາເພິ່ນບໍ່ໄດ້ນອນນຳບໍ່ຊະ? ເຂົາເຈົ້າເມືອໝົດລະ. ເອົາ ຄືເມືອໄວແທ້? ເມືອແລ້ວ ເພິ່ນກໍເມຍກໍເຈັບທ້ອງ. ເຈັບທ້ອງ. ໂດຍ. ແລ້ວກໍທາງນັ້ນກໍມາຫຼາຍຄົນແດ່ຫັ້ນເດ້. ທາງນັ້ນມີວຽກດອງເຂົາເຈົ້າ. ໂດຍ. ຄືວ່າຄິດວ່າຊິນອນອົບອຸ່ນນຳເອື້ອຍກ່ອນຈັກຄືນ. ເມືອເບິດແລ້ວເນາະ. ໂດຍ. ນອນກັບລູກສອງຄົນ. ໂດຍ. ລູກກໍໄຫ້ແຕ່ເຊົ້າພຸ້ນ. ໄຫ້ບໍ່? ບໍ່ຢາກລຸກ. ບໍ່ຢາກລຸກ. ໂອ້ ໄຄຢູ່ ໄຫ້ບໍ່ຢາກລຸກ ຈະວ່າໄຫ້ເປັນໄຂ້. ລຸກ ໄປສົ່ງກະໂຕກເພິ່ນ. ເອົາກະໂຕກໃຜມານີ້? ກະໂຕກນ້າສາວ. ຍັງໝໍບໍ່ທັນເວລາ. ເກັບມ້ຽນແຖວນີ້ກ່ອນ. ເຮັດຜູ້ດຽວບໍ່? ໂດຍ. ໂອ້ຍເນາະ. ໂອ້ ຕົ້ນດາວເຮືອງຂຶ້ນສູງງາມດີບັດນີ້ເນາະ. ໂດຍ. ໄດ້ເດັດມາໃສ່ພາຂວັນຢູ່ບໍ່ວານ? ໃສ່ຢູ່. ກໍດຽວວ່າຝັນດີ ຊິໃສ່ເລກສັກບາດນີ້ນະ. ບໍ່ບອກເລກ ບໍ່ບອກຊ້ຳເນາະ. ນີ້ກໍບໍ່ເປັນຫຍັງ ນອນ ບໍ່ໜາວພໍດີເລີຍເນາະ ອາກາດໜາວພໍດີ ເຂົ້າມານອນຢູ່ພີ້ ພີ່ນ້ອງເອີຍ. ແລະ ແນມແຕ່ໝາກພ້າວແລ້ວເຂົາບັດນີ້. ຈັກມື້ເພິ່ນຈັ່ງໃຫ້ກິນ? ມື້ອື່ນກໍກິນໄດ້. ມື້ອື່ນກິນໄດ້ບໍ່? ມື້ອື່ນຈັ່ງມາກິນ. ໂດຍ ຈອງ ງານຫັ້ນແຫຼະ ຈອງເດີ. ໂດຍ. ຈອງໝາກພ້າວແລ້ວຂ້ອຍ. ປົກກະຕິເພິ່ນຢາດທຽນມື້ວານນີ້ ບໍ່ໄດ້ເບິ່ງເລກບໍ່ນີ້? ເບິ່ງຢູ່ ແປບໍ່ອອກ. ຮະ ຂ້ອຍກໍລືມເບິ່ງ. ອີຫຍັງອັນນີ້ນະ? ຮະ ຜາຍບໍ່? ຜາຍ. ມັນຊິມີຫຍັງແບບນີ້? ເບິ່ງ ມັນຄືສະທ້ອນແທ້ເບິ່ງ. ມັນຊິມີຫຍັງອັນນີ້ເນາະ? ມີແຕ່ດອກດາວເຮືອງນີ້ນະພີ່ນ້ອງ. ນີ້ເດ້ ນີ້ ສາມບໍ່? ແມ່ນວ່າສາມນີ້ ຄືເລກສາມນະ. ບໍ່ໄດ້ເບິ່ງວານນີ້ ລືມເບິ່ງເດ້. ເອົາ ຄືເອົາແຊ່ໄວ້ໃນນີ້ຊະແຕ່? ວ່າບໍ່ໄດ້ສູດ. ບໍ່ໄດ້ສູດ. ບໍ່ໄດ້ເອົາມາ ບໍ່ໄດ້ຈຸ່ມໄວ້. ແລ້ວຈະຊິເອົາໄວ້ເຮັດຫຍັງອັນນີ້ນະ? ໄວ້ຂຽນເຮືອນ. ຮູ້ຈັກນຳເຈົ້າແລ້ວ. ເພິ່ນວ່າແນວໃດຊະ? ຫຼືວ່າເອົາເກັບໄວ້ບໍ່? ເກັບໄວ້ ເວລາເຮົາເຈັບເປັນຈັ່ງ. ສະບາຍເນາະ ດຽວນີ້ເພິ່ນເຮັດມາແນວນີ້ໂລດ. ມາກໍຕັດເອົາ ຕັດເອົາໂລດ. ແຕ່ກີ້ນີ້ເຮັດຜ້າຜູກແຂນນີ້ເປັນຕາໜ່າງອັນນັ້ນເນາະ ເອົາມາໃສ່ຫົວເຂົ່າ ແລ້ວກໍ ເທື່ອລະເສັ້ນ ເທື່ອລະເສັ້ນ ພີ່ນ້ອງເອີຍ. ເພື່ອຊິໄດ້ເນາະ. ໂດຍ. ມາພີ້ ມາພີ້ ສະແຕວ ຊິຜູກແຂນໃຫ້ນີ້. ມີທັງພໍ່ລຸງເພິ່ນຝາກເງິນມາຜູກແຂນຂຶ້ນເຮືອນໃໝ່ເນາະ. ຂາດເບິດແລ້ວ. ຂາດແລ້ວ. ເອົ້າ ຄືຂາດໄວແທ້? ລູກຈີກ. ມື້ວານນີ້ຄືຍັງດີຢູ່. ເນາະ. ສະບາຍດີເດີເນາະ ພີ່ນ້ອງເອີຍ. ໄດ້ທີມງານມາຄົບກັນເບິດແລ້ວບໍ່? ໂດຍ. ເຫັນຄົບເບິດທຸກຄົນບໍ່ ທີມງານ? ຂາດແຕ່ບ່າວບຸນສາລະວັນ. ໂອ້ ບ່າວບຸນສາລະວັນເພິ່ນເປັນໄຂ້. ພາລົງມາມື້ນັ້ນກໍບໍ່ໄດ້ຖ່າຍງານເລີຍ ບ່າວບຸນສາລະວັນເພິ່ນ ພີ່ນ້ອງ ເປັນໄຂ້ ເປັນໄຂ້ໜັກເລີຍ ນອນມາສຸດທາງເລີຍ. ບໍ່ເປັນຫຍັງ. ໂດຍ. ເຫັນທີມງານມາກໍດີໃຈແລ້ວ. ໂດຍ. ມື້ວານນີ້ຄືວ່າໄຫ້ບໍ່? ຢ້ານບ່າວຕຽງບໍ່ມາບໍ່? ຢ້ານຫັ້ນແຫຼະ. ໂອ້ຍ ກໍມາແຫຼະເນາະ. ທັງບ່າວຕຽງເພິ່ນນັ້ນແຫຼະເປັນຜູ້ແຈ້ງ ທັງທີມງານທີ່ວ່າເພິ່ນຟັງຢູ່ ເພິ່ນຟັງຢູ່ສຽງຢ້ານນະ ເພິ່ນວ່າ ເພິ່ນກໍສົ່ງເຂົ້າກຸ່ມຢູ່ວ່າ ວັນທີ 20 ຢ່າລືມເມືອກັນເດີ ທີມງານເຮົາເດີ. ທັງບ່າວຕຽງຫັ້ນແຫຼະແຈ້ງ ທາງທີມງານຈັ່ງຮູ້. ໂດຍ ສະແຕວເລີຍ. ບອກໃຫ້ເມືອ ຄັນເມືອໄດ້ກໍຢາກໃຫ້ເມືອເບິດທຸກຄົນຫັ້ນລະ ແຕ່ວ່າກໍເຫັນເກືອບຄົບໜ້າເນາະ ເກືອບຄົບໜ້າທຸກຄົນ ພີ່ນ້ອງເອີຍ. ໂອ້ ຖືວ່າມາຫຼາຍເດ້ ເຮືອນສະແຕວນີ້ ພີ່ນ້ອງເອີຍ ເມືອມາເກືອບຄົບທຸກຄົນເລີຍເນາະ ທີມງານ ພີ່ນ້ອງເອີຍ. ລຸງເຮີມກໍເຮັດມາເນາະ. ໂດຍ. ລຸງເຮີມ ບ່າວຕູນ ບ່າວຊຽງ ບ່າວບຸນບ້ານປ່າ ບ່າວຍາວ ມາຄົບເບິດພີ່ນ້ອງເອີຍ. ຢ້ານບ່າວຕຽງບໍ່ມາຈົນໄຫ້ຕິ. ມາແບບ ເພິ່ນແບບ ເຈົ້າເຂົ້າໄປເບິ່ງແລ້ວເພິ່ນບໍ່ໄດ້ອ່ານຂໍ້ຄວາມສຽງເຈົ້າບໍ່? ແມ່ນ. ກໍເລີຍຢ້ານເພິ່ນບໍ່ມາ ກໍເລີຍໄຫ້ເນາະ ມາເຫັນໜ້າໄຫ້ເລີຍ. ເຂົ້າໄປເບິ່ງຄລິບເພິ່ນພີ່ນ້ອງເອີຍ. ເອົ້າ ສາວແຕວໄຫ້ຫຍັງເດ້ວະ? ເຂົ້າໄປເບິ່ງ ເພາະວ່າໄຫ້ ດີໃຈ. ທີແລກຄິດຢ້ານບໍ່ຕຽງບໍ່ມາເນາະ ເພາະວ່າລໍຈົນເພິ່ນແຫ່ເພິ່ນຫຍັງກໍຍັງບໍ່ເຫັນເນາະ ເພິ່ນສວດ ແຫ່ແລ້ວ ສູດແລ້ວ ສູດແລ້ວກໍຍັງບໍ່ເຫັນ. ຄິດແລ້ວເນາະ ຄິດແລ້ວ ຄິດຢ້ານບໍ່ມາພີ່ນ້ອງເອີຍ. ແຕ່ເພິ່ນກໍມາເນາະ ເພິ່ນມາຢູ່ແລ້ວເນາະ. ເພາະວ່າທາງບໍ່ຕຽງເພິ່ນເປັນຜູ້ແຈ້ງ ເປັນຜູ້ບອກທາງທີມງານພີ່ນ້ອງ ໃຫ້ຮັບຮູ້ ຈັ່ງໄດ້ມາມື້ວັນທີ 20 ນີ້ແຫຼະພີ່ນ້ອງ. ມີທາງພໍ່ລຸງເພິ່ນຝາກເງິນມາ 1000 ບາດ ສາວແຕວເອີຍ. ເພິ່ນຝາກມາຜູກແຂນຂຶ້ນເຮືອນໃໝ່ສາວແຕວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. 610,000 ເອົາເປັນເງິນກີບມາໃຫ້ເດີ ສາວແຕວເດີ. 1000 ບາດ ເພາະວ່າໃຫ້ທາງນາງຕາເພິ່ນດຶງໂອນເປັນເງິນກີບມາໃຫ້ພີ່ນ້ອງ. ທາງຮ້ານເພິ່ນ ມີແຕ່ວ່າໃສ່ມືເລີຍເນາະ ດຽວຊິຜູກແຂນໃຫ້ເນາະ. ເດີ ສາວແຕວເດີ. ນີ້ກໍເປັນເງິນທາງພໍ່ລຸງເພິ່ນ ຢູ່ທາງຝັ່ງໄທເພິ່ນແຫຼະ ເພິ່ນກໍບໍ່ໄດ້ອອກຊື່ສຽງລຽງນາມເນາະ ມີແຕ່ວ່າຝາກເງິນມາຜູກແຂນ ຍິນດີຂຶ້ນເຮືອນໃໝ່ນຳເນາະ. ກໍຂໍໃຫ້ສາວແຕວຢູ່ດີມີແຮງເນາະ ຂຶ້ນເຮືອນໃໝ່ແລ້ວກະໃຫ້ມີແຕ່ແນວດີໆແຫຼະເຂົ້າມາບັດນີ້ ໃຫ້ຄິດຫຍັງກໍໃຫ້ໄດ້ແນວນັ້ນແຫຼະບັດນີ້. ເອົາ ສາທຸເນາະ. ເອົາ ກິນເຂົ້າບໍ່? ກິນເຂົ້າກັບຫຍັງ? ບໍ່ມີແນວກິນ ບໍ່ມີແນວກິນ ມີແນວກິນ ກິນເຂົ້າບໍ່? ໂອ້ຍເນາະ ພີ່ນ້ອງ ຕຳບັກຫຸ່ງ ຕຳບັກຫຸ່ງ. ໂອ້ ບັກຫຸ່ງແຕ່ເຊົ້າແຕ່ຊ່ຽວແທ້. ຂ້ອຍລຸກເຂົ້າຫ້ອງນ້ຳເບິດຄືນເລີຍ ຄືນນີ້ກິນສົ້ມໝາກມ່ວງ ກິນສົ້ມໝາກມ່ວງຊະແຕ່ເວີຍ. ໂອ້ ໃສ່ຂ້ອຍແຕ່ເຊົ້າໆເລີຍ ອາກາດກໍໜາວບາດນີ້. ໂອ້ຍ ຈະແມ່ນຂີ້ຄ້ານຢາກລຸກຈາກບ່ອນນອນວະ ເຈັບທ້ອງ. ເມື່ອຄືນນີ້ນອນຫຼັບດີເລີຍ ບໍ່ຝັນ. ບໍ່? ໂດຍ. ເມື່ອຍນຳແຫຼະເນາະ ເຮັດແລ່ນວຽກແລ່ນງານພີ່ນ້ອງເອີຍ ເມື່ອຍນຳພີ່ນ້ອງເອີຍ. ເພາະວ່າສາວແຕວເພິ່ນກະໂຕຜູ້ດຽວເນາະ ແລ່ນໜ້າແລ່ນຫຼັງ ແລ່ນໜ້າແລ່ນຫຼັງຢູ່ພີ່ນ້ອງເອີຍ ບໍ່ຈັກຊິຈັບຫຍັງຈັບຢາພີ່ນ້ອງເອີຍ. ບໍ່ຈັກອັນໃດລູກ ຈັກອັນໃດຊິເກັບເຄື່ອງເກັບຂອງນະ. ແຕ່ວ່າເຮົາບໍ່ໄດ້ຢືມຖ້ວຍເພິ່ນ. ໂດຍ. ເພິ່ນຢືມແລ້ວກະວຸ່ນວາຍອີກ. ເອົາຖ້ວຍເຈົ້າຂອງບໍ່? ຖ້ວຍເຈົ້າຂອງ ຊື້ແດ່ ແລ້ວກະໃຫ້ນ້ອງຊື້ໃຫ້ແດ່. ໂອ້ ໂດຍ ໂດຍ. ແຕ່ວ່າທີ່ຢືມເປັນໝໍ້ເປັນກະໂຕກບໍ່? ກະໂຕກກັບໝໍ້. ກະໂຕກກັບໝໍ້ເນາະ. ຂອງເຈົ້ານີ້ກໍມີຢູ່ ແຕ່ວ່າມັນບໍ່ໃຫຍ່ບໍ່? ມັນນ້ອຍ ມັນນ້ອຍເນາະ. ຕ້ອງໝໍ້ໃຫຍ່ໆ ຄັບພີ່ນ້ອງ ໃສ່ແກງເນາະ ຍາມມີວຽກມີງານ ມັນຈຶ່ງສຳບາຍ. ຄັນໝໍ້ນ້ອຍແຫຼະ ໂອ້ ຫຼາຍເທື່ອແກງເດ້ເນາະ ເພື່ອຊິຄົບຄົນພີ່ນ້ອງ. ໂອ້ຍ ດີໃຈນຳແຫຼະ ສາວແຕວ ບັດນີ້ ໄດ້ຢູ່ເຮືອນງາມໆແລ້ວບັດນີ້ພີ່ນ້ອງເອີຍ. ອຸ່ນລະບາດນີ້ ບໍ່ຢ້ານຫຍັງລະບັດນີ້ ນອນຍາມມື້ຄືນກໍປິດປະຕູໄວ້ເລີຍບັດນີ້ ທາງໜ້າພຸ້ນກະ ຕາໜ່າງອີ່ຫຍັງກໍອ້ອມເບິດແຫຼະເນາະ. ມີແຕ່ວ່າມີເງິນມີຄຳ ເຮົາເຮັດເປັນປະຕູ ເປັນປະຕູຮູດເອົາ ປະຕູໄອ້ນັ້ນນະເອົາ ເພາະວ່າມັນມີເສົາທາງນັ້ນທາງນີ້ຢູ່ແລ້ວເດ້ ເຮັດປະຕູປິດເປີດເອົາບັດນີ້ ສະບາຍຢູ່ແລ້ວບັດນີ້ ບໍ່ຕ້ອງຢ້ານຫຍັງບາດນີ້. ສະບາຍໃຈແລ້ວ ສະບາຍໃຈແລ້ວເນາະ. ໃສຊະ ທາງລູກຊາຍໄປໃສຊະ? ເພິ່ນໄປຫຼິ້ນເຮືອນປ້າ. ໄປຫຼິ້ນ. ໂອ້ ສະບາຍເນາະບັດນີ້ເນາະ. ຄັນໃຫ້ເພິ່ນໄປຫຼິ້ນ ເພິ່ນກໍໄປເອງເນາະບໍ່ດຽວນີ້? ໄປ. ໄຄຢູ່ຊະ ຢ້ານວ່າໃຫ້ແມ່ຂຽວ ໃຫ້ແມ່ພາໄປອີກ. ໄປແຕ່ລະເທື່ອນີ້ ໂອ້ ມາແຕ່ລະເທື່ອນີ້ ເຫັນນັ່ງຢູ່ຂ້າງໆແມ່ບໍ່ໄດ້ເດ້ພີ່ນ້ອງເອີຍ ໄຫ້ໂລດ ເພິ່ນຫ່ວງແມ່ເພິ່ນເນາະ. ຢ້ານແມ່ມີຜົວໃໝ່ບໍ່ ຫຼືຈັ່ງໃດ? ກໍບໍ່ຕິເພິ່ນແຫຼະ. ໂດຍ ເກີດມາກໍມີແຕ່ແມ່. ໂດຍ ເຮັດຈັ່ງໃດຊະຊິມີຄູ່ບັດນີ້? ໄປຊິແລ້ວ. ເພາະມັນກໍຕ້ອງຫາຄູ່ຫາຄີງແຫຼະເນາະ. ອາຍຸກະຍັງໜຸ່ມຍັງນ້ອຍຢູ່ພີ່ນ້ອງເອີຍ ເພື່ອອະນາຄົດເຈັບໄຂ້ໄດ້ປ່ວຍເນາະ ຢູ່ໂຕຜູ້ດຽວເນາະ ກະຍາກຢູ່ເດ້ ກາງຄ່ຳກາງຄືນມາບັດລູກເປັນໄຂ້ເປັນຫຍັງກະຈັກຊິແລ່ນຫາໃຜພີ່ນ້ອງເອີຍ ຍາກເດ້ ຢູ່ໂຕຜູ້ດຽວນີ້. ແລ້ວເຮືອນແລ້ວຊານ ເຮັດແນວໃດຕໍ່ບັດນີ້? ນີ້ເຮັດວຽກເຮັດງານຫຍັງບັດນີ້? ຍັງບໍ່ທັນມີຫຍັງ. ຍັງບໍ່ທັນມີເນາະ ຍັງບໍ່ທັນຄິດຢູ່ພີ່ນ້ອງເອີຍ. ຖ້າເດືອນ 6 ພຸ້ນແຫຼະ. ຖ້າເດືອນ 6 ຖ້າເດືອນ 6 ພຸ້ນແຫຼະຈຶ່ງຊິມີແນວຂາຍໜໍ່ໄມ້. ສຸດທ້າຍຕອນນີ້ເຮົາກໍຍາກລູກ. ແມ່ນ. ອັນໃດຊິເປີດເຄື່ອງ ຂາຍເຄື່ອງກໍນຳລູກອີກ. ໂດຍ. ຊິຍາກ. ຄິດຢາກເປີດຮ້ານຂາຍເຄື່ອງຂາຍຂອງບໍ່? ຄິດຢູ່ບໍ່? ຄິດຢູ່ ແຕ່ເຮົາຍາກນຳລູກ. ລູກເຮົາບໍ່ຢູ່ກັບທີ່. ໂດຍ. ເປີດຮ້ານກໍຕ້ອງມີຕູ້ແຊ່ຕູ້ເຢັນນຳອີກເນາະ. ມີແລ້ວບໍ່? ມີ. ຍັງບໍ່ມີເນາະ. ຢູ່ເຮືອນມີແຕ່ພັດລົມ. ພັດລົມເນາະ. ເບິ່ງ ຈັກວ່າເລັ່ງອອກແລ້ວບໍ່ຈັກ ນັ່ງເວົ້າເລັ່ງອອກ ຊ່ວຍແລ້ວເນາະ. ໄປຢູ່ເນາະ ຄ່ອຍເຮັດຄ່ອຍສ້າງໄປເນາະ ໄດ້ສ່ຳນີ້ກໍ ໂອ້ ຖືວ່າ ບຸນແຮງ ບຸນແຮງລະພີ່ນ້ອງເອີຍ. ສຸດຍອດ ຖືວ່າໄດ້ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ທັງບ້ານດົງໝາກຢາງເຮົາກະ ທັງໂຮງຮຽນ ທັງວັດເນາະ ທີ່ວ່າເປັນບຸນຂອງສະແຕວເພິ່ນນຳພາເຂົ້າມາພີ່ນ້ອງເອີຍ. ແລ້ວກະບ່າວໄລນີ້ກະເປັນອີກສ່ວນໜຶ່ງອີກພີ່ນ້ອງເອີຍ ທີ່ໄດ້ເຂົ້າໃນທີມງານຢູທູບເບີນີ້ກະ ຍ້ອນສະແຕວເພິ່ນເນາະພີ່ນ້ອງເອີຍ. ສະແຕວພໍ່ຕຽງເນາະພີ່ນ້ອງ ເພິ່ນໄດ້ເຂົ້າມາ ກະຄັນບໍ່ມີສະແຕວໃນມື້ນັ້ນ ກະຄືຊິບໍ່ມີບ່າວໄລໃນມື້ນີ້ພີ່ນ້ອງເອີຍ. ກະຕ້ອງຂອບບຸນຂອບຄຸນທາງສະແຕວຫຼາຍໆເນາະພີ່ນ້ອງເອີຍ. ໂອ້ ຖືວ່າ ຂອບຄຸນບ່າວຕຽງ. ໂດຍ. ນ້າສາວ. ໂດຍ. FC ທຸກຄົນ ທີມງານທຸກຄົນ. ໂດຍ. ທີ່ໃຫ້ກຳລັງໃຈ ແລະ ສ້າງຄວາມຝັນໃຫ້ສຳເລັດ. ໂດຍ. ຂໍໃຫ້ອວຍພອນອວຍໄຊໃຫ້ຢູ່ດີມີແຮງເດີ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ສົມຄວາມມາດປາດຖະໜາເດີ ຂໍໃຫ້ເຮັງໆປັງໆ ໃນໜ້າທີ່ການງານ ການເງິນ ແລະ ຄວາມຮັກເດີ ສາທຸ. ສາທຸເນາະ. ມີຄວາມຮັກນຳບໍ່? ບໍ່ ແບບວ່າມີໃຫ້ມີຄວາມຮັກນຳບໍ່? ອໍ ອວຍພອນໃຫ້ທີມງານເນາະ. ຄືວ່າມື້ນັ້ນວ່າ ຄືເຫັນບ່າວຕຽງຖາມວ່າມີຄົນຄຸຍແລ້ວບໍ່? ບໍ່. ຮະ? ບໍ່. ຄືວ່າມີແລ້ວຫວາ ຫຼືວ່າເວົ້າຫຍອກບໍ່? ເວົ້າຫຍອກກັນ. ເວົ້າຫຍອກຊື່. ຄືວ່າມີແລ້ວຫວາ ເບິ່ງໃນຄລິບບ່າວຕຽງມື້ນະ ຍັງບໍ່ມີເນາະ. ມີຢູ່ ເປັນໃນຖານະນ້ອງ. ອໍ ໃນຖານະນ້ອງ. ເຮົາລົມໄດ້ທຸກຄົນ ແຕ່ຊິໃຫ້ເຮົາຈິງຈັງ ເຮົາກໍ ກໍເບິ່ງໄປເລື້ອຍໆກ່ອນເນາະ. ເບິ່ງໄປດົນໆກ່ອນພີ່ນ້ອງເອີຍ ກໍບໍ່ຟ້າວຕັດສິນໃຈເນາະ. ຄົນລາວຄືກັນບໍ່? ຄົນລາວ. ເພິ່ນຢູ່ທາງໃດ? ຕ່າງແຂວງ. ຕ່າງແຂວງ ຢູ່ໃຕ້ພຸ້ນໄດ໋ຊັ້ນເນາະ. ຄັນບໍ່ໃຕ້ກໍເໜືອພຸ້ນແຫຼະ. ເໜືອ. ຢູ່ເໜືອ. ຢູ່ເໜືອພີ່ນ້ອງເອີຍ. ກະມີແຕ່ວ່າຄັນພົບພໍ້ ມີຄູ່ມີຄີງ ກໍຂໍໃຫ້ ພົບເຈີຄົນດີໆເດີ ສາວແຕວເດີ ບັດນີ້ເດີ. ໂອ້ຍ ບໍ່ໃຫ້ຄືເກົ່າແລ້ວ ບັດນີ້ໃຫ້ ຄັນພົບພໍ້ກໍໃຫ້ຄົນທີ່ເພິ່ນຮັກເຮົາອີ່ຫຼີເນາະ ພົບພໍ້ແຕ່ສິ່ງດີໆ ບັດນີ້ ພົບພໍ້ຄວາມຮັກກໍຂໍໃຫ້ມີແຕ່ແນວດີໆເຂົ້າມາບັດນີ້ ກໍຖືວ່າລະດັບໜຶ່ງແຫຼະ ສາວແຕວເພິ່ນກໍໃນບ້ານດົງບັກຢາງ ພີ່ນ້ອງ ເຮືອນຊານນີ້ເນາະ ຜູ້ໃດຫຼຽວມາກໍປາໂທ້ ງາມຫູງາມຕາ ພີ່ນ້ອງເອີຍ. ແລ້ວກໍບໍ່ທັນມີໃຜໄດ້ ໃນບ້ານນີ້ຍັງບໍ່ມີໃຜມີກຳແພງແນວນີ້ເລີຍ ພີ່ນ້ອງ. ກຳແພງກັບເສົາປູນບໍ? ໂດຍ ກຳແພງກັບເສົາປູນ. ຄວາມຝັນບ່າວໄລກໍຢາກໄດ້ຢູ່ເສົາປູນ ແຕ່ວ່າກໍເກາະຕາໜ່າງໃສ່ນີ້ແຫຼະ ພີ່ນ້ອງເອີຍ. ແຕ່ຊຸມື້ນີ້ກໍຍັງເປັນເສົາໄມ້ປວກກັດເບິດລະ. ມີເງິນມີຄຳກໍຊິໃສ່ເສົາປູນຄືກັນ ພີ່ນ້ອງເອີຍ. ເພາະມັນແໜ້ນມັນໜາເນາະ. ທາງເຮືອນຂ້ອຍກໍໃສ່ຕາໜ່າງໄດ້ຂ້າງດຽວ ອີກຂ້າງໜຶ່ງກໍຍັງເປັນຮາວໄມ້ຢູ່ໄດ໋ ສາວແຕວ. ຂໍໃຫ້ໄດ້ໄວໆ. ໂດຍ ສາທຸເນາະ. ກະຄ່ອຍເກັບຄ່ອຍກຳໄປນີ້ແຫຼະ ພີ່ນ້ອງເອີຍ. ດຽວມັນກໍໄດ້ເອງເນາະ ຄັນເຮົາບໍ່ຢຸດຫາ ບໍ່ຊາວຫາ ກະຊິມີເອງເນາະ. ເອົາ ກໍມີແຕ່ວ່າໃຫ້ທາງສາວແຕວສູ້ໆເນາະ ບັດນີ້ໄດ້ເຮືອນ ໄດ້ເຮືອນງາມໆ ແລ້ວກະສູ້ຢູ່ກັບລູກນີ້ແຫຼະ ເບິ່ງລູກເບິ່ງເຕົ້ານີ້ແຫຼະ ບັດນີ້ສະບາຍແລ້ວບັດນີ້. ແຕ່ກີ້ນອນຢູ່ໃນກະຕ໊ອບນີ້ ຢ້ານນັ້ນຢ້ານລົມແຮງ ພີ່ນ້ອງເອີຍ. ບັດນີ້ກໍມີເຮືອນງາມໆຢູ່ແຫຼະ ສະບາຍແລ້ວບັດນີ້ ບໍ່ມີຫຍັງ ຖືວ່າບໍ່ມີຫຍັງເປັນຫ່ວງແລ້ວບັດນີ້ ພີ່ນ້ອງເອີຍ. ທາງສາວແຕວເພິ່ນກະເສຍແຕ່ວ່າ ໂອ້ ເຮືອນຫຼັງບັກໃຫຍ່ເນາະ ທັງພໍ່ ພໍ່ກໍບໍ່ມາເນາະ ມື້ວານນີ້ເນາະ. ບໍ່ມາ. ບໍ່ມາເລີຍ ພີ່ນ້ອງເອີຍ ບໍ່ມາຮ່ວມຍິນດີທັງລູກເລີຍ ພີ່ນ້ອງເອີຍ. ແຕ່ວ່າກໍເຫັນເພິ່ນຢູ່ບໍ່ໃນບ້ານໃນເມືອງນີ້ ເຫັນຢູ່ບໍ່? ມີວຽກມີງານບໍ່? ເພິ່ນບໍ່ຄ່ອຍໄດ້ມາ. ເພິ່ນບໍ່ໄດ້ມາບໍ່? ເຈົ້າກໍຮູ້ຂ່າວຮູ້ຄາວເພິ່ນຢູ່ບໍ່ວ່າເພິ່ນຢູ່ໃສຕອນ? ໂອ້ ມື້ຊືນນີ້ໄປນຳເພິ່ນຢູ່. ມື້ຊືນນີ້ກໍໄປນຳ? ໂດຍ ໄປນຳເພິ່ນຕອນເຊົ້າ ຕອນສວຍກໍເລີຍອອກຕະຫຼາດກັບເອື້ອຍ. ແຕ່ເພິ່ນບໍ່ມາເນາະ. ໂດຍ. ທາງສາວແຕວນີ້ກໍພະຍາຍາມທີ່ໄປຕາມເພິ່ນເລື້ອຍຢູ່ ພີ່ນ້ອງເອີຍ ແຕ່ວ່າທາງພໍ່ກໍບໍ່ຍອມມາ. ເພິ່ນກັບໄປຫາເມຍເກົ່າເພິ່ນບໍ່? ໂດຍ. ໂອ້ ກັບໄປຫາເມຍເກົ່າ ຢູ່ທົ່ງນາພຸ້ນບໍ່ດຽວນີ້ນະ? ຢູ່ທົ່ງນາ. ໂອ້ ເນາະ ພີ່ນ້ອງເອີຍ ຄືວ່າແຫຼະ ເພິ່ນຄິດຮອດເມຍເພິ່ນເນາະ ກໍເລີຍບໍ່ຢາກມາ ພີ່ນ້ອງເອີຍ. ມາກະຊິເປັນຫຍັງເນາະ ມາພາລູກພາເມຍມາຢູ່ເນາະ. ທາງສາວແຕວເພິ່ນກະບໍ່ໄດ້ວ່າຫຍັງ ພີ່ນ້ອງເອີຍ ໄປນຳ ມື້ວານຊືນນີ້ກະໄປນຳເນາະ ແຕ່ວ່າພໍ່ກະບໍ່ມາ ພີ່ນ້ອງເອີຍ. ຖ້າພໍ່ແມ່ມາຢູ່ນຳກະດີ. ໂດຍ ດີ ກະດີຫຼາຍຢ່າງ ພີ່ນ້ອງເອີຍ. ເຮືອນກະໃຫຍ່ ຢູ່ກັນກະ ເຮືອນຫຼັງບັກໃຫຍ່ ຢູ່ໂຕຜູ້ດຽວກະຄືວ່າເວຢູ່ໄດ໋ເນາະ. ຢາກມີພໍ່ມີແມ່ຢູ່ນຳຫັ້ນແຫຼະ ພີ່ນ້ອງເອີຍ ຊິໄດ້ອົບອຸ່ນ ຊິມີຜູ້ປາກຜູ້ເວົ້າແດ່ ຊິໄດ້ມີຜູ້ຕື່ນເຊົ້າມາ ພໍຊິໄດ້ເວົ້າຊິໄດ້ວ່າແດ່ເນາະ. ໂດຍ. ເວລາຢາກໄປຫັ້ນໄປນີ້ກະພໍຊິໄດ້ໃຫ້ຝາກລູກຝາກເຕົ້າໄວ້ນຳເນາະ. ໂດຍ. ຫາເຮັດວຽກເຮັດງານກະສະບາຍ ພີ່ນ້ອງເອີຍ ແຕ່ອັນນີ້ຢູ່ໂຕຜູ້ດຽວ ຄັນຊິໄປຫາເຮັດວຽກເຮັດງານກະລູກເນາະ ລູກຍັງນ້ອຍ ພີ່ນ້ອງເອີຍ ໄປໃສກະຍາກ. ງົວເຂົ້າສວນບໍ່? ເອົ້າ ເຂົ້າສວນອີກເດ້ນີ້ເນາະ ບໍ່ເຂົ້າບໍ່? ເອົ້າ ບໍ່ໄດ້ເຂົ້າບໍ່? ອໍ ສຽງຢູ່ນອກ. ເປັນແລ້ວບໍ່ໝາກຖົ່ວນະ? ກຳລັງເປັນໝາກ. ກຳລັງເປັນໝາກ ມາຍາມໃດກໍກຳລັງເປັນເລີຍ ບໍ່ໄດ້ກິນຈັກເທື່ອແລ້ວນີ້ຊະເນາະ. ໂດຍ. ເອົາຊະເນາະ ໂອເຄຊະ ທາງຂ້ອຍກໍຊິໄດ້ພາເມຍໄປດອງບ້ານໜອງໄຊກ່ອນ ພີ່ນ້ອງເອີຍ. ໂດຍ. ພາເມຍໄປລອງກ່ອນເນາະ ແລະ ຊ່ວງແລງໆ ຈັ່ງຊິເຂົ້າມາຢ້ຽມມາຢາມໃໝ່. ໂດຍ. ເຂົ້າມາຫາໃໝ່. ຂອບໃຈເດີບ່າວ. ໂດຍ ໂດຍ ໂອເຄຊະ ສະບາຍດີເດີ ສາວແຕວເດີ. ສະບາຍດີ. ໄປ ພີ່ນ້ອງເອີຍ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ກະຂອບບຸນຂອບຄຸນທາງພໍ່ລຸງຫຼາຍໆເນາະ ທີ່ຝາກເງິນມາຜູກແຂນທາງສາວແຕ໋ວເນາະ ກະໃຫ້ທາງບ່າວໄລເປັນສະພານບຸນໃຫ້ເນາະພີ່ນ້ອງເອີຍ. ກະຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ມາໂດຍຕະຫຼອດເນາະພີ່ນ້ອງເອີຍ. ກະຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກະໄປແລ້ວ ສະບາຍດີເດີເນາະພີ່ນ້ອງ ໄປ.